ໄດ້ຢູ່ບໍ່? ນັບຄົນລາວນີ້ ເບິ່ງໃຫ້ນັບຄົນລາວນີ້ ເຮົາຮູ້ວ່ານັບຄົນລາວນີ້ ຜູ້ໜຶ່ງແກ້ວ ຜູ້ໜຶ່ງນີ້ໝົດ ອັນນີ້ນະເປັນສອງ ເບິດນີ້ສອງ ເອີ ສອງ ສອງນີ້ສີ່ໄດ໋ນີ້ ອັນນີ້ນະ ສີ່ ແມ່ນໄດ໋ ສີ່ໄດ໋ ບໍ່ແມ່ນສອງໄດ໋ນີ້ ສອງຈັ່ງສີ່ ສອງນີ້ ສອງນີ້ ສອງນີ້ເນາະ ນີ້ ສີ່ນີ້ ຈັ່ງຊີ້ໄດ້ຊະ ຈັ່ງຊີ້ໄດ້ຊະ ອັນນີ້ ແມ່ນ ເປັນ ໂອ້ຍ ເປັນເທົ່າໃດ? ເປັນສາມເນາະນີ້ ໜຶ່ງ ສອງ ສາມ ສີ່ ຫ້າເນາະ ເອີ ເປັນຫົກເນາະ ເປັນຫົກ ເປັນຫ້າ ເປັນຫ້າ ແມ່ນ ບໍ່ໄດ້ຊົນຫົມຊົນເງົາຢູ່ນີ້ ນີ້ກະເນາະ ຕົ້ນໝາກກະທັນ ຫຼືວ່າຕົ້ນພຸດຊາ ພຸດຊາຈີນເນາະ ຫວານເດ້ນີ້ ຕົ້ນນີ້ເນາະ ທາງບ້ານນ້ອງຫຼ້ານ້ອຍເພິ່ນ ທາງພໍ່ເພິ່ນປູກໄວ້ ຄືຊິໄດ້ຫຼາຍປີແລ້ວພີ່ນ້ອງເນາະ ຈຶ່ງຊິໄດ້ໃຫຍ່ ໄດ້ກິນໝາກກິນຜົນປານນີ້ເນາະ ແຕ່ວ່າທາງບ້ານຂອງນ້ອງຫຼ້ານ້ອຍກະເສຍສະຫຼະໃຫ້ເພິ່ນຕັດເພິ່ນໂຄ່ນອອກເນາະ ຕັດອອກ ໃຫ້ທາງພໍ່ຕູ້ອາເລຍໄດ້ມີຖະໜົນຫົນທາງໄດ້ໃຊ້ພີ່ນ້ອງເນາະ ນີ້ແຫຼະ ເພິ່ນກໍຊິໄດ້ຕັດປະມານນີ້ ຕັດຕົ້ນພຸດຊາອອກ ເພິ່ນຄືບໍ່ຕັດຕົ້ນລຳໄຍນະພີ່ນ້ອງເນາະ ຄືວ່າແຫຼະ ບ່ອນນີ້ກໍພໍດີເລີຍ ພໍດີສຸດດິນແລ້ວປຶບ ເຂົ້ານີ້ໄດ້ນະເນາະ ສຸດແລ້ວແຕ່ເພິ່ນເນາະ ເບິ່ງກັນເນາະ ຮອດໃສລະ ໂອ້ໂຕ ເມື່ອຄືນນີ້ໂລດວ່າຍັງມີອັນ ປ່າມັນຂຽວຊະອຸ່ມຢູ່ ມາບາດນີ້ໂລດ ແປ້ນເອີດເຕີດແຕ່ເຊົ້າໆ ເພິ່ນວ່າ ທາງນ້ອງຫຼ້ານ້ອຍ ຫຼຽວມາເຫັນເອົາ ກໍເບິດຄອບເບິດຄົວເພິ່ນເນາະ ມາເຮັດກົ້ນມັນອອກນີ້ ຫາກໍໄດ້ສ່ຳນີ້ມັນກໍໄດ້ເນາະ ເພິ່ນກົ້ນອອກເລີຍ ນີ້ກະລໍແຕ່ລົດຟອດພີ່ນ້ອງເນາະ ລໍແຕ່ທາງລົດຟອດມາ ຟອດດິນ ເຄຍຈາກທາງນີ້ໃຫ້ມັນສະຫຼົບລົງໄປພຸ້ນ ໃຫ້ມັນພຽງກັນພີ່ນ້ອງເນາະ ໄປເບິ່ງກັນຢູ່. ເອົາ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ນີ້ກະຍິນດີຕ້ອນຮັບເຂົ້າຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ ມື້ນີ້ກະຢູ່ທາງບ້ານສະກີພີນໃຫຍ່ເດີພີ່ນ້ອງເນາະ ມາເລາະ ມາແວະ ມາແອ່ນ ມາຊົມເບິ່ງທາງບ້ານພໍ່ຕູ້ອາລຽຄືເກົ່າເພິ່ນເນາະ ມາບາດນີ້ເພິ່ນກໍຖອນກົ້ນມັນອອກເບິດເນາະ ຕົ້ນກ້ວຍເພິ່ນອາດຊິເອົາໄວ້ຢູ່ເນາະ ເພາະວ່າມັນໃຊ້ໝາກໃຊ້ຜົນໄດ້ດົນນານໄດ໋ ຕົ້ນກ້ວຍນີ້ເນາະ ເກັບນ້ຳຊຸ່ມເຢັນດີເດ້ເນາະ ເປັນປ່າມັນຂອງພໍ່ຕູ້ອາລຽເພິ່ນ ແຕ່ວ່າເປັນດິນໝູ່ເພິ່ນຂໍເຮັດເນາະ ເພິ່ນຂໍເຮັດດິນໝູ່ ແຕ່ວ່າດິນນະເປັນຂອງໝູ່ເພິ່ນເນາະ ແລ້ວເພິ່ນຂໍເຮັດນຳໝູ່ ເພິ່ນຂາຍເພິ່ນຫຍັງກະຂາຍບໍ່ໄດ້ຫັ້ນນະ ດິນຫັ້ນນະເນາະ ໂດຍ ເອົ້າ ມື້ນີ້ກະພຸ້ນແຫຼະ ຊິເຂົ້າໄປຫາທາງພໍ່ຕູ້ອາລຽເພິ່ນເນາະ ກິນເຂົ້າກິນນ້ຳແລ້ວບໍ່ເດ້ເນາະ ທາງນະ ໄປພີ່ນ້ອງ ຕິດຕາມຮັບຊົມພາບບັນຍາກາດບ້ານພໍ່ຕູ້ອາລຽນຳກັນເນາະ ຕອນນີ້ກະກຳລັງບ່າຍພີ່ນ້ອງເນາະ ບ່າຍແກ່ໆແດ່ ສີແດດໆ ໄຄແດ່ ແຕ່ມີເມກຄຶ້ມບັງໄວ້ຢູ່ເນາະ ກໍເລີຍແບບຫົມໆເທົ່າແດ່ເນາະ ເມື່ອຄືນນີ້ກໍຝົນຕົກພີ່ນ້ອງເນາະ ຕົກຄືຄູ່ໜຶ່ງພຸ້ນແຫຼະ ດົນເຕີບແລ້ວກໍຫາຍໄປເນາະ ພໍດີຫຼັບ ໄປ ເວົ້າກັນຫຼາຍຢ່າກັນຫ່າງເນາະ ແລະ ທາງບ້ານພໍ່ຕູ້ເພິ່ນກໍ ຫຼັງນີ້ເພິ່ນເຮັດໃໝ່ເດ້ພີ່ນ້ອງເນາະ ຜ້າກະຈາດນີ້ກໍໄດ້ມາແລ້ວ ຜ້າກະຈາດກໍໄດ້ ທາງບໍ່ຊຽງບໍ່ແກ່ມາໃຫ້ເນາະ ຕະປອກຕະປູກະທາງບໍ່ຊຽງເພິ່ນພີ່ນ້ອງເນາະ ເພາະວ່າຕອນມື້ກ່ອນນະ ທາງນ້ອງຫຼ້ານ້ອຍວ່າ ເປັນເຄືອໄມ້ ເພິ່ນເອົາເຄືອໄມ້ມັດ ເອົາຕິວໄມ້ ຫຼືວ່າເອົາເປືອກໄມ້ມັດພີ່ນ້ອງເນາະ ນີ້ກະຂຸມໃຫຍ່ ຖົມກະເບິດຫຼາຍພີ່ນ້ອງເນາະ ນີ້ແຫຼະ ເຮືອນນ້ອຍຄອຍທາງອີກຄືເກົ່າພີ່ນ້ອງເນາະ ໃນຈິດໃນໃຈເພິ່ນກໍວ່າຢາກໄດ້ບ່ອນນີ້ ໄດ້ຄອຍຖະໜົນຫົນທາງແດ່ເພິ່ນວ່າ ແຕ່ກະມູນລະຄ່າມັນກະສູງ ເພາະວ່າທີ່ຕິດດິນ ຂໍໂທດຂໍອະໄພ ທີ່ຕິດຖະໜົນພີ່ນ້ອງເນາະ ໂອ້ຍ ເວົ້າເພິ່ນນີ້ກໍໄດ້ ເວົ້າຜິດເວົ້າຖືກເນາະ ເຮັດຫຍັງອະ ໂອ້ ບາຍດີເນາະ. ກຳລັງຊິມາຈອບເບິ່ງ ເຮັດຫຍັງພໍ່ຕູ້? ເພິ່ນດັງໄຟ. ເອົ້າ ຕິດບັ້ງລະເບີດນຳແດ່. ໂດຍ ເອົາ ເນາະ. ໂອ້ຍ ດັງໄຟຊິເຮັດກິນຫຍັງ? ໂດຍ. ກິນເຂົ້າແລ້ວຫຼືບໍ່ມື້ນີ້? ກິນແລ້ວບໍ່ເຂົ້າ? ກິນມື້ນີ້ແຫຼະ. ໄດ້ຫຍັງກິນມື້ກີ້ນີ້? ກິນຜັກ. ຜັກເບິດແລ້ວບໍ່? ຫິວເຂົ້າເດນີ້. ຍັງ. ຍັງຢູ່ບໍ່? ໂດຍ. ອໍ ເນາະ. ດັງໄຟຕາກແດດລາວກະ ພີ່ນ້ອງເອີຍເນາະ. ໂດຍ. ຢູ່ກັນເບິດຄອບເບິດຄົວເລີຍ. ໂດຍ. ເນາະ. ສະບາຍດີຫຼ້າ ສະບາຍດີ ສະບາຍດີທັງຕົວແມ່ ສະບາຍດີຫຼ້າ. ຫຼ້າເດ້ ສະບາຍດີ. ລູກເຈົ້າບໍ່ນີ້ກະ? ບໍ່ແມ່ນ. ບໍ່ແມ່ນ. ໂອ້ ເພິ່ນມາຫຼິ້ນນຳຊື່ໆເນາະ. ໂດຍ. ເນາະ. ມີຄົນເຂົ້າໂຮງຮຽນຈັກຄົນນັ້ນນີ້? ມີຄົນເຂົ້າໂຮງຮຽນຢູ່ບໍ່? ບໍ່ມີ. ອໍ ບໍ່ໄດ້ໜັງສືເລີຍ. ບໍ່ ໂອ້ຍ ແຮງກະຕິກແລ້ວ. ເນາະ. ໄປຮຽນວ່າປັນອອກ. ອ່ານຂຽນກໍບໍ່ໄດ້. ບໍ່ໄດ້. ຊື່ຕົວເອງກໍບໍ່ໄດ້. ບໍ່ໄດ້. ມີແຕ່ແປະໂປ້ຢ່າງດຽວ. ໂດຍ. ໂອ້ ໝວກຊື້ມາໃຫ້ມື້ນັ້ນເນາະ. ອອກ ໄປຮຽນມັນອອກ. ໄປຮຽນ ຊື່ເຮົາໄປຊື່ນັ້ນກະປຶກນັ້ນປະ. ມັກແຕ່ຫຼິ້ນ. ມັກແຕ່ຫຼິ້ນ. ໂອ້ຍ ຮຽນແມ່ບັກຫຼ້າ ຈັກປີແລ້ວນີ້? ໂອ້ ຮອດບໍ່ 14 15 12? ໂດຍ. ປະມານ 12 ເນາະ. ໂດຍ ຮອດແລ້ວ. ອາຍຸຫຼາຍແຕ່ວ່າໂຕຍັງນ້ອຍ ພີ່ນ້ອງເນາະ ຄົນທາງນີ້. ໂດຍ. ເນາະ ທາງບ້ານບ່າວເພິ່ງກໍຄືກັນເນາະ ແລ້ວແຕ່ບາງຄົນ. ໂຕ ທາງອັນ ບໍ່ໄດ້ປະເລີຍ. ບໍ່ໄດ້ອັນໄປຫາຢູ່ຫາກິນບໍ່ມື້ນີ້ ຫຼືວ່າໄປມາແລ້ວ? ເມືອໜ້ອຍດຽວນີ້ແຫຼະ. ເມືອແຕ່ເຮັດສວນ. ປູກມັນເນາະ ເຮັດເປັງໄຜ່ນີ້ ເຮັດກິນນີ້. ເອົາ ຊັ້ນທາງບ່າວເພິ່ງບໍ່ມີຫຍັງມາຝາກເນາະ ໄດ້ບິແບ່ງນ້ຳໃຈເລັກໆນ້ອຍໆໃຫ້ທາງພໍ່ຕູ້ເຈົ້າ ເອົາໄວ້ໃຫ້ລູກໄດ້ແບ່ງປັນກັນກິນເນາະ. ໂດຍ. ມີນົມກັບຂະໜົມເນາະ. ໂດຍ. ເນາະ ໄປ ເຮົາມາເບິ່ງອັນຜົນງານເຈົ້າເຮັດຫຍັງແມ່ມື້ເຊົ້າ. ໂອ້ ບໍ່ຖ້ານີ້ເນາະເຈົ້າເນາະ. ໂດຍ. ຖ້ານີ້ກ່ອນ ຊິມາເຮັດຊ່ອຍ. ບໍ່ຢາກໃຫ້ເຮັດຊ່ອຍບໍ່? ໂດຍ. ໂອ້ ເຮືອນຫຼັງນີ້ນອນຈັກຄົນນີ້? ກະເຮົາກະເມຍມັນ. ເຮົາກະເມຍມັນ. ໂດຍ. ອັນນີ້ຄື ນີ້ມີແຕ່ລູກ. ລູກນອນນີ້. ເນາະ ເດ້ ແລ້ວກໍມີໄມ້ອັດເດ້. ໂດຍ. ເນາະ. ໂອ້ ໄມ້ອັດມາແຕ່ໃສນີ້? ອັນນີ້. ໂດຍ. ອ້າຍຊຽງຊື້ເດ້. ໂອ້ ບ່າວຊຽງຊື້ມາໃຫ້. ໂດຍ. ເນາະ. ໂດຍ ໃຫ້ສັງກະສີນີ້. ໂອ້ ອັນນັ້ນກໍບໍ່ໄດ້ມີຕະປູເດ້ພີ່ນ້ອງ ເອົາລວດມັດເອົາ. ໂດຍ. ສັງກະສີເດ້ຊະ? ສັງກະສີແລ້ວ ເອົາຊຽງໝົດ. ເອົາຊຽງໝົດ. ຜ້າບັດນີ້ເດ້ຊັ້ນ? ໝໍໝົດ. ເນາະ ຕະປອກຕະປູກໍມີແຕ່ຂອງລາວເບິດເລີຍ. ໂດຍ. ແຕ່ເກົ່າເດ້ຊະ ເອົາຫຍັງມັດ? ແຕ່ເຊືອກນີ້ແຫຼະ ແຕ່ເກົ່ານີ້ ເຊືອກນີ້. ເອົາຕອກມັດ ມັນຈະຢູ່ຢູ່ບໍ່ເນາະ? ໂອ້ຍ ບໍ່ໄດ້ເຫິງດອກ ກັນ. ໂອ້ ຢູ່ ລົມແຮງນີ້ ບິດໄປເລີຍ ບິດເລີຍ. ໂອ້ໂຫ ແລ້ວໃຊ້ແບບນີ້ແລ້ວ. ໄດ້ໃຊ້ແບບນີ້ກະຖືວ່າດີໃຈເຕີບຢູ່ແລ້ວເນາະ. ໂດຍ. ແຕ່ເກົ່າໄດ້ເອົາຫຍັງໃສ່ຊະ? ແຕ່ເກົ່າເອົາຫຍ້າ. ໄຖຫຍ້າເອງບໍ່? ບໍ່ ຫຍ້າພຸ້ນ ໄປຕັດຢູ່ພຸ້ນເນາະ ປູ. ປູເລີຍ ເວລາໄຟເສດໄຟປິວມານີ້ກະຮຽບຮ້ອຍເນາະ. ໂດຍ. ມາພີ້ ມາພີ້ ເນາະ. ອັນຜັກອາຈານນີ້ກໍເກັບໄວ້ກ່ອນເນາະ. ໂດຍ. ຍັງບໍ່ທັນໃສ່ ຍັງ ໂອ້ຍ ຍັງບໍ່ໄດ້ນີ້. ທາງບ່າວຊຽງເພິ່ນເອົາມາໃຫ້ບໍ່ນີ້ກໍໄດ້? ໂອ້ຍ ບໍ່ໃຫ້ ມັນໃຫ້ໃຊ້ເຮືອນນີ້. ໂອ້ຍ ໃຊ້ໄປນີ້ ກະດິນເພິ່ນນີ້ໃຊ້ບໍ່ໄດ້. ນັ້ນເຮົາເວົ້າ ດິນເພິ່ນໃຊ້ບໍ່ໄດ້ເນາະ. ບໍ່ໄດ້ ຢ້ານໄປມ້າງອີກ. ເຮັດໄດ້ ໂອ້ຍ ຈັ່ງວ່າເຮືອນຫຼັງເກົ່າເດ້ ຈັ່ງວ່າອັນ ໄດ້ຈັ່ງວ່າໄປໃສເຮືອນຫຼັງເກົ່ານະ ມ້າງໄປໃສ? ນີ້ ຢາກມ້າງນີ້ ໃຊ້ແຜ່ນນີ້. ຢາກມ້າງເຮືອນເກົ່ານີ້ ໃຊ້ໃໝ່ນີ້. ບາດນີ້ເຮົາເວົ້າກັບມັນ ໂອ້ຍ ບໍ່ໄດ້ ບໍ່ໄດ້ກະດິນເຂົາ. ແລ້ວກໍເຂົາໃຫ້ເຮົາໄປເຈົ້ານີ້ ຄືຕະຫຼອດ. ນັ້ນ ເພິ່ນໄລ່ບໍ່? ເອີ. ໄປ ໄປເບິ່ງຜູ້ເຈົ້າເຮັດໄດ້ ຈະວ່າເຮັດແປ້ນເຕີດຄັກແທ້ປະຕູ. ໂດຍ. ເຮັດແຕ່ຈັກໂມງອັນນີ້ຮະ? ນີ້ ແມ່ນ ເຮັດແລ້ວເອົາມາສຽບນີ້ບໍ່? ໂດຍ ເຮົາສຽບອັນນີ້ແລ້ວ. ມັນຖີ່ຈັ່ງຊີ້ ມັນກໍຊິຂຶ້ນຢູ່ບໍ່? ເອົາ ຂຶ້ນ. ຄັນບໍ່ມີຝົນຕົກກໍມີຝົນຕົກຕັດໂລດ. ນີ້ເນາະ ເຮັດຫ່າງໆ ແຮງກະເຕັກ. ນີ້ຢາກໄດ້ຖີ່ ໄດ້ຖີ່ນີ້ແຮງໄດ້ຫຼາຍເນາະ. ໂດຍ. ເປັນສວນຂອງເຈົ້າປູກເອງເບິດເລີຍບໍ່? ເອງຂອງນ້ອງເຮົາໝົດ. ເຮົາປູກ ນີ້ເຮົາຮື້ແຕ່ນັ້ນເດ້. ເຮົາຮື້ນີ້ ອັນເປັນມັນເຈົ້າ ແຕ່ວ່າເປັນດິນຜູ້ອື່ນເນາະ. ໂດຍ. ຂໍເພິ່ນເຮັດຊິບໍ່? ເຮົາເຮັດມັນແລ້ວ ແບບນີ້ເຮົາປູກ ເຮົາຂໍເດ້. ເຮົາຂໍເຮັດ. ເດ້ ຫົວມັນກຳລັງຊິອອກເນາະ. ໂດຍ. ດຸແທ້ໆໄດ໋ ຄົນຜູ້ນີ້ພີ່ນ້ອງເນາະ. ໂອ້ຍ ນີ້ຖົມເລີຍພັນຕົກນີ້ ອັນອອກຄືນ. ມັນມີກັນແດດນີ້ ບໍ່ໄດ້ພັນຕົກນີ້ ມັນຕາຍ. ເອົາ ໂດຍໆ ນີ້ເຮົາຢາກເຮັດ ເຮົາຕັດໄມ້ກໍໃຫຍ່ໆ ກໍເຮົາເຮັດໂຮນີ້. ຊິໄປຫາໃສໄມ້ບັດນີ້? ຫາໄດ້ຢູ່ບໍ່ໄມ້? ນີ້ໄມ້ນີ້ ແມ່ນ ກໍບ່ອນມີ ມີ ກໍບ່ອນກໍບໍ່ມີ ກໍຫາແລ້ວ. ໄປຫາເອງນີ້ບໍ່? ເອົ້າ ກໍຢາກໄດ້ກໍຫາເອງໂອ້ຍ. ພຸ້ນແຫຼະ ໄປຫາຢູ່ພູຢູ່ຜາພຸ້ນບໍ່ໄດ້ບໍ່? ອ້າວ ກໍຫາຢູ່ພູຢູ່ຜາກໍແລ້ວ ກັນໄດ້ກໍເດືອນໆ ກໍຊ່ຳນີ້ກໍຕັດ ຕັດແລ້ວກໍແບກມາມື້ລະລຳຊີ້ເດ້. ມື້ລະລຳແລ້ວ ກໍເຮັດໂຮນີ້ ເພື່ອຊິແລ້ວເນາະ ຍ່າງໄປຍ່າງກັບຈັກກິໂລ? ໂອ້ຍ ແຕ່ສວນເຮົາແລ້ວຍັງກວ່າ 8 ແມັດ. ກວ່າ 8 ແມັດ. ໂດຍ. ໂອ້ ພີ່ນ້ອງເອີຍເນາະ ນີ້ເຮົາເຮັດ 8 ແມັດບໍ່ປະຕູ? ໂດຍ. ຈັກປີແລ້ວເຈົ້າ? 7 ປີບໍ່? ເອີ ເຮົາເວົ້າຊັດຊື່ນະ ກໍເວົ້າ 7 ປີກໍລືມແລ້ວ. ເຮົາມາເຖົ້າຊ່ຳນີ້ ອາຍຸຫຼາຍແລ້ວເນາະ ອາຍຸຫຼາຍແລ້ວ ບໍ່ໄດ້ເນາະ ປະຕູເນາະ. ເຈົ້າ ຄັນເຈົ້າເຫັນເຮົາ ວ່າເຮົານ້ອງ ເຮົາອາຍເຈົ້ານ້ອງ. ໂດຍ ແມ່ນໆ ເຈົ້າ ຂ້ອຍຊິເອີ້ນເຈົ້າພໍ່ຕູ້ເດີ. ໂດຍ. ໂດຍ ໂດຍເນາະ. ໂອ້ ເນາະ ພີ້ ຕົ້ນກ້ວຍນີ້ແມ່ນເກັບໄວ້ເນາະ. ໂດຍ. ເຈົ້າບໍ່ມາປູກເອງບໍ່ນີ້? ນີ້ ລາກະດິດນີ້ໄດ້ປູກ. ດີໃຈເລີຍເນາະ ບັດນີ້ເນາະ ດີໃຈ ໄດ້ເປັນຂອງຕົວເອງເນາະ. ໂດຍ. ບໍ່ຕາຍດອກເນາະ ຕົ້ນກ້ວຍເນາະ. ໂອ້ຍ ບໍ່ໄດ້ຕາຍ ນີ້ແບ້ກິນ. ແບ້ກິນໃບເພິ່ນຊື່ໆ ໃບກິນ ໃບຊື່ໆ. ຕົ້ນຫຍັງຊະພໍ່ຕູ້ນະ? ບໍ່ແມ່ນ ຕົ້ນໃບໆນີ້ນະ ຕົ້ນຢາສູບບໍ່? ຕົ້ນນີ້ ແມ່ນ ບໍ່ແມ່ນ. ເນາະ ເພື່ອຊິໄດ້ລັກຮົ້ວມານີ້ກໍ ປາດເນາະ. ໂດຍ. ຂຶ້ນພູນີ້ພໍດີ ທ່ຽວຂຶ້ນໄປນີ້ພໍດີທາງເປັນຮ່ອມ. ໂດຍ. ເພື່ອຊິໄດ້ລັກຮົ້ວເບິດນີ້ເນາະ. ໂດຍ. ໂອ້ ພໍແຮງເອີຍ ໂອ້ ພໍແຮງເອີຍ ລາວວ່າເນາະ ຊິໄດ້ເຮັດແຕ່ປະມານນີ້ເນາະ. ຈາດມານີ້ແລ້ວກະຂ້າງນີ້ອີກ ບາດນີ້ພີ່ນ້ອງເນາະ. ອັດ ກັນບໍ່ໄດ້ອັດນີ້ ເຮັດປະຕູອອກ ກະດິງຄາເຮືອນນີ້ ໂອ້ຍ ນີ້ ເຮົາລູກເຈົ້າແລ້ວນີ້. ອັນນັ້ນ ໂດຍໆ ເນາະ. ອັນນີ້ກໍເຮັດໂຮກໍບໍ່ໄດ້ຕິດອກ ເຈົ້າຄົນຄາກະດິນນີ້ ລູບກໍບໍ່ລູບ ເຮັດ ເຮົາເຮັດນີ້. ເຮັດແບບສັດຊື່ເລີຍ ເຮັດສັດຊື່ເລີຍ. ເພິ່ນ ຢູ່ພຸ້ນກໍຕາມເລື່ອງເຈົ້າຢູ່ພຸ້ນ. ແມ່ນໆ ເນາະ ເຮົາເຮັດແຕ່ເຮືອນເຮົານີ້ຢູ່ແລ້ວ. ໄດ້ດິນໄດ້ດອນຕອນຫຍ້າ. ໂດຍ. ແລ້ວກໍມີແຕ່ຫາຫຼັກຮົ້ວຫຼັກຂັງມາໃສ່ ເພິ່ນຝັງຫຼັກແດນໃຫ້ລະບໍ່? ໂດຍ ຝັງຫຼັກແດນເລີຍນະ. ເພິ່ນຊິມາຝັງໃຫ້ບໍ່? ໂດຍ. ເນາະ ໂດຍໆ. ກໍມີລົດມາ ລົດປະຢູ່ນີ້ເລີຍ ແບບນີ້ເລີຍ. ໂດຍໆ ເພິ່ນ ມື້ນີ້ທາງວ່າບຸນເພິ່ນແຈ້ງຂ່າວດີຫຍັງມື້ນີ້ຮະ? ແຈ້ງ ກັນມີລົດກວດອັນແປ້ນໆນີ້ກໍຕັດບ່ອນໃໝ່ນີ້ເດ້. ໂດຍໆ ຕັດ ເຮັດທາງ ກົກໝາກ ກົກໝາກກະທັນນີ້ເນາະ. ໂດຍ. ແນວນັ້ນ. ອໍ ພີ່ນ້ອງເນາະ ອັນທາງອັນລົດເພິ່ນວ່າແນວໃດປະຕູ? ໂດຍ. ເພິ່ນວ່າບໍ່ມາມື້ນີ້ຮະ. ໂດຍ. ໂອ້ ເສຍດາຍເນາະ. ໂດຍ. ເປັນມື້ອື່ນກໍແລ້ວກັນເນາະ. ໂດຍ. ເພາະວ່າເພິ່ນໄປນຳເພິ່ນແລ້ວ ໄປນຳເພິ່ນນະ ກັບທາງບຸນ ບ່າວບຸນສາລະວັນກັບບ່າວຈັນ ແລ້ວກໍເຄີຍຫຼານຂີ່ລົດໄປຫາເພິ່ນ. ໂດຍ. ບອກວ່າເອົາເບີເອົາຫຍັງເພິ່ນຮຽບຮ້ອຍແລ້ວກໍໂອ້ລົມມາເພິ່ນວ່າໃຫ້ມາເບິ່ງທີ່ດິນແດ່ ເຈົ້າຊິຕົກລົງປົງໃຈໃນລາຄາໃດຊີ້ນະ. ໂດຍ. ປະມານສ່ຳນີ້ສ່ຳນີ້ເນາະ. ໂດຍ. ໂດຍ ເພິ່ນກໍວ່າເນາະ ບັດພໍສັກພັກໜຶ່ງບາດ ອັນລູກມານັ່ງຢູ່ໃນນີ້ ບັດເພິ່ນໂທມາບາດ ມື້ນີ້ໄປບໍ່ໄດ້ເດີລາວນະ. ໂດຍ. ເປັນມື້ໜ້າເນາະລາວ. ໂດຍ. ໂອ້ຍເນາະ ເສຍດາຍພີ່ນ້ອງເອີຍເນາະ ຢາກເຮັດໃຫ້ແລ້ວໃຫ້ທົ່ວໄວໆຫັ້ນນະເນາະ ເພາະວ່າທາງເຮົາກໍເຄ ຄືຊິຢູ່ບໍ່ໄດ້ຫຼາຍມື້ຫັ້ນນະ. ໂດຍ. ແລ້ວກໍຊິແລະ ຊິເມືອວຽກເມືອງານທາງບ້ານອີກເນາະ. ໂດຍ. ເມືອເຮັດບຸນເຮັດທານຢູ່ທາງບ້ານເນາະ. ໂດຍ. ປີໃໝ່ປີເມືອນນີ້ກໍແລະ ສົງນ້ຳພໍ່ນ້ຳແມ່. ໂດຍ. ພໍ່ຕູ້ແມ່ຍ່າ ແລະ ພໍ່ເຖົ້າຕານາຍ ພີ່ນ້ອງເນາະ. ເອົ້າ ທາງນີ້ກໍຫຼິ້ນສົງການຢູ່ບໍ່ ທາງນີ້ກະ? ໂດຍ. ເພິ່ນສະ ຫຼິ້ນນ້ຳຢູ່ບໍ່? ໂອ້ ຫຼິ້ນນ້ຳໃນນີ້ ບ່ອນນີ້ເລີຍ. ບໍ່ ອັນ ປະຕູ ເພິ່ນຫຼິ້ນສົງການຫັ້ນນະ ເພິ່ນຫຼິ້ນສົງການຢູ່ບໍ່ທາງນີ້? ທາງນີ້ ບໍ່ແລະ ບ້ານ ໃນບ້ານເຈົ້ານີ້ ເພິ່ນຫຼິ້ນສົງການຢູ່ບໍ່? ເອີ ບໍ່ມີ. ບໍ່ມີເນາະ. ໂດຍ. ບໍ່ໄດ້ໄປຫາກິນຫຍັງເນາະມື້ນີ້ເນາະ? ບໍ່ ບໍ່ໄດ້ຫາກິນ ແຕ່ເຮົາເມືອແຕ່ປົກມັນ ເຮົາຫາຜັກໃນທຳຫ້ວຍນີ້ຕົ້ມກິນ. ຫາຜັກແຖວຫ້ວຍຕົ້ມກິນເລີຍ. ໂດຍ. ໂອ້ ຍັງມີຜັກເສີຍເນາະ ແຖວຫ້ວຍນີ້ເນາະ. ໂອ້ ຫຼາຍ ບົດບ້ານເຮົານີ້ແຫຼະໄປເອົາ. ລູກນ້ອຍໄປເກັບ ເມືອຕົ້ມກິນ. ລົງມາຫາເກັບຜັກອັນນີ້ກໍພໍໄດ້ແກ້ຂັດສົນຢູ່ເນາະ. ໂດຍ. ແຕ່ເມືອເຮັດຕຳແຈ່ວລະ ລວກ ຫຼື ຕຳແຈ່ວ ຕົ້ມ ແລ້ວກໍ ຕົ້ມກິນໂລດ ໃສ່ເຂົ້າໜຽວປັ້ນໃຫຍ່ໆ ຈ້ຳໄປເລີຍເນາະ. ເອີ ກິນໂລດ ແຊບ ແຊບ ແຊບ. ພາສາບ້ານເຈົ້ານີ້ ໂດຍ ເພິ່ນເວົ້າວ່າແນວໃດ? ເອີ ແອມ ແອມ ໂດຍ ແອມລຶ ແອມລຶ. ໂອ້ ແຊບຫຼາຍນີ້ ແອມລຶ ແຊບຫຼາຍໆ. ໂອ້ ໂດຍໆ ເພິ່ນອາລົມດີເດ້ພີ່ນ້ອງເນາະ ປະຕູເນາະ. ເອີ ວ່າເພິ່ນມາຍ່າງຕາກແດດມື້ນີ້ ພີ່ນ້ອງເນາະ. ໂດຍ. ຮ້ອນແດດຢູ່ບໍ່ນີ້? ອ້າວ ຮ້ອນແລ້ວ ແຮມເນາະ. ໂດຍ. ພະເຮັດຈັກຄົນ ອັນ ມາກົ້ນມັນນີ້? ສອງຜົວເມຍເຮົານີ້. ລູກບໍ່ໄດ້ມາຊ່ອຍບໍ່? ກະລູກອ້າຍກະໃຫຍ່ໆນັ້ນ. ລູກເຕົ້າເພິ່ນມາຊ່ອຍນຳ. ໂດຍ. ເນາະ ດີແຫຼະເນາະ. ໂດຍ. ທາງລູກຜູ້ໜຶ່ງ ລູກຜູ້ໃຫຍ່ສຸດບໍ່ ທີ່ໄປເຮັດວຽກຢູ່ນຳເຮືອນ? ໂດຍ ແນ່ນັ້ນ ໄປເຮັດວຽກເລີຍໆ ກະແມ່ນລະ ແມ່ນລະນ້ອຍ ເນາະ ພໍອັນໄດ້ເຂົ້າໄດ້ນ້ຳ ພໍໄດ້ຊ່ວຍເຫຼືອເກື້ອກູນກັນເນາະ. ໂດຍ. ແມ່ນໆ ດຸເພິ່ນວ່າເນາະ. ມັນໃຫ້ແຕ່ເທື່ອແສນໜຶ່ງ ເທື່ອ 50 ໄປຊື້ເຂົ້າກິນເດີ ນັ້ນ. ແລ້ວລູກເຈົ້າກໍໄດ້ເອົາເງິນເອົາຄຳມາໃຫ້ຢູ່ບໍ່ ຫຼືວ່າເພິ່ນຊື້ເຂົ້າມາເລີຍ? ຊື້ເຂົ້າເລີຍ. ເນາະ ກໍໄດ້ອາໄສໄປເພິ່ງແຕ່ນຳເພິ່ນນີ້ແຫຼະເນາະ. ໂດຍ. ກະໄຄແດ່ພີ່ນ້ອງເນາະ ຍັງມີອັນລູກຊາຍ ລູກກົກບໍ່ ລູກຄົນແລກບໍ່? ໂດຍ ລູກກົກແລ້ວ. ລູກກົກຄົນແລກກັນ ເພິ່ນຍັງໄດ້ອາໄສຢູ່ພີ່ນ້ອງເນາະ. ໂອ້ ໂດຍ ລົມກະລີນີ້. ໂອ້ ໂອ້ ຕົ້ນກ້ວຍນີ້ເນາະ. ໂດຍ. ນ້ຳນີ້ເດ້ຊະປະຕູ ໃຊ້ໄດ້ຕະຫຼອດບໍ່? ໃຊ້ຕະຫຼອດ. ໂອ້ຍ ນ້ຳນີ້ ເສຍເງິນເສຍຄຳຄ່ານ້ຳແນວໃດຊະ? ນ້ຳນີ້ ແມ່ນ ມື້ໜຶ່ງກໍ 15 ພັນ ກໍມື້ໜຶ່ງແຕ່ 10 ພັນ ນັ້ນ. ເປັນເດືອນບໍ່? ເອົາເປັນເດືອນແລ້ວ ໝົດເດືອນນີ້ເອົາແຕ່ 15 ໝົດເດືອນອັນນັ້ນເອົາແຕ່ 10 ພັນ. ອັນນັ້ນເຮົາ ເພິ່ນເກັບເດືອນລະ ໂດຍ 10 ພັນ 15 ພັນເນາະ. ໂດຍ. ໂອ້ ກໍຍັງໄຄຢູ່ເນາະ. ໂດຍ. ພໍໄດ້ອາໄສແຕ່ນຳລູກຊາຍກົກໄປອັນຊ່ອຍວຽກຊ່ອຍງານທາງບ້ານນ້ອງ ນ້ອງຫຼ້ານ້ອຍແຫຼະເນາະ. ໂດຍ. ເນາະ ຍັງໄດ້ອາໄສໄປເພິ່ງຢູ່. ເອົາມານັ່ງຄູ່ໆກັນດູຊິ ອັນຖ່າຍຮູບໃຫ້ງາມໆຈັກບາດໜຶ່ງນີ້. ເອີຍ ເອີຍ ເອົາ ຢູ່ນຳກັນ ຢູ່ນຳກັນ ຮັກແພງກັນໄດ້ນີ້ເນາະ. ໂດຍ. ເນາະ ຈັກປີແລ້ວແມ່ຕູ້ເຈົ້າ ຈື່ໄດ້ຢູ່? ບໍ່ຮູ້ຈັກ ລຸ້ນໃໝ່ຄືເຈົ້ານີ້ແຫຼະ. ໂດຍ ໂດຍ. ໄດ້ລູກຈັກຄົນແລ້ວແມ່ຕູ້? ທາງບໍ່ເພິ່ນກໍບໍ່ເຄີຍຖາມເພິ່ນຈັກເທື່ອ ໃຫ້ປ້າລຸງໄດ້. ໂອ້ຍ ນັບໄດ້ຢູ່ບໍ່? ນັບຄົນລາວນີ້ ເບິ່ງໃຫ້ນັບຄົນລາວນີ້ ເຮົາຮູ້ວ່ານັບຄົນລາວນີ້ ຜູ້ໜຶ່ງແກ້ວ ຜູ້ໜຶ່ງແຊວ ຜູ້ຍິງເດ້ນີ້ເດ້. ໂດຍ ຊື່ລູກເພິ່ນບໍ່? ໂດຍ. ນີ້ ນາງແບວ. ໂດຍ ໂດຍ. ອ້າຍກົກ. ໂດຍ. ອ້າຍມັນ ອັນນີ້ແຫຼະນາງ ອ້າຍກັດ. ໂດຍ. ໝົດເທົ່ານັ້ນ. ສີ່ຄົນບໍ່? ໂດຍ. ໂອ້ ສີ່ຄົນ ນັບບໍ່ເປັນ ແຕ່ວ່າຈື່ຊື່ໄດ້. ໂດຍ ນັບບໍ່ເປັນ ຊື່ໄດ້. ນັບໜຶ່ງ ສອງ ສາມ ສີ່ນີ້ບໍ່ໄດ້ ແຕ່ວ່າ ໂດຍ ອັນຈື່ຊື່ລູກຜູ້ໜຶ່ງ ຜູ້ນີ້ ແລ້ວກໍນັບໄປຊີ້ ຜູ້ໜຶ່ງ ກໍຊີ້ ແລ້ວກໍຜູ້ໜຶ່ງຊີ້ ໂດຍ ຜູ້ໜຶ່ງຊີ້ເນາະ. ໂດຍ. ເນາະ ເນາະ. ເພິ່ນກໍອົບພະຍົບມາຫຼາຍທີ່ພີ່ນ້ອງເນາະ. ອັນນີ້ໝົດ ອັນນີ້ນະເປັນສອງ ເບິດນີ້ ເບິດນີ້ສອງ. ເອີ ສອງ ສອງ ອັນນີ້ສີ່ເດ້ນີ້. ອັນນີ້ນະສີ່ ແມ່ນໄດ໋ ສີ່ໄດ໋ ບໍ່ແມ່ນສອງເດ້ນີ້. ສອງຈັ່ງສີ່ ສອງນີ້ ສອງນີ້ ສອງນີ້ເນາະ ນີ້ສີ່ ນີ້ ຈັ່ງຊີ້ໄດ້ຊະ ຈັ່ງຊີ້ໄດ້ຊະ. ອັນນີ້ ແມ່ນ ເປັນ ໂອ້ຍ ເປັນເທົ່າໃດ? ເປັນສາມແລ້ວນີ້. ເປັນສາມເລີຍນີ້ ໜຶ່ງ ສອງ ສາມ ສີ່ ຫ້າເນາະ. ເປັນຫົກເນາະ. ເປັນຫົກ ເປັນຫ້າ ເປັນຫ້າ. ແມ່ນ ລອງນັບດູ ນັບດູ ເປັນຫ້າເນາະ. ໂດຍ ນັບໃໝ່ເບິ່ງນີ້ ເອົານິ້ວຂຶ້ນມາຈັ່ງຊີ້ ນັບແລ້ວກໍເອົາລົງນີ້ ເທົ່າໃດນີ້? ອັນນີ້ ໂດຍ ເຂົາເອີ້ນວ່າໃດ? ໜຶ່ງ. ເປັນໜຶ່ງເນາະ. ອັນນີ້ເດ້ຊະ? ອັນນີ້ເປັນຫົກ. ຫົກກໍໄດ້ເປັນສອງ. ເປັນສອງ. ໂດຍ ອັນນີ້ລົງອີກເດ້. ອັນນີ້ ເປັນເທົ່າໃດບັດນີ້? ສີ່. ເປັນສາມ. ເປັນສາມເຮົາ. ອັນນີ້ກໍເປັນສີ່ນີ້. ອັນນີ້ເປັນສີ່ເນາະ. ນີ້ ສີ່ນີ້ ຫ້ານີ້ ຫ້າ. ເຮົາໄປຮູ້ນັ້ນນະ ຄັນໄປເຮັດວຽກເຮັດງານແບບນັ້ນກໍ ເອົາ ບັດສົມມຸດວ່າໄປເຮັດວຽກເຮັດງານແລ້ວເພິ່ນເອົາເງິນໃຫ້ ຊິນັບເປັນຢູ່ບໍ່ບັດ? ບໍ່ເປັນໂລດ. ຫາກຈື່ເອົາວ່າໃບໃດໃບໃດເນາະ. ຈື່ເອົາວ່າໃບໃດໃບໃດ. ແນວນັ້ນໄດ໋. ຄັນຈື່ບໍ່ ອັນນີ້ໝູ່ເວົ້າໄປ ນີ້ໃບແສນເດີ ໂດຍ ອັນນີ້ໃບ 5000 ເດີ ໂດຍ ອັນນີ້ໃບ 10 ອັນນີ້ໃບ 20 ເຮົາຮູ້. ເນາະ ກວ່ານັ້ນເຮົາໄປຮູ້ຈັກແລ້ວ. ສົມມຸດເພິ່ນເອົາໃບພັນກີບໃຫ້ເດ້ ບາດນີ້ໃຫ້ຫຼາຍໆນີ້ ໃຫ້ນັບນີ້ ໃຫ້ນັບເອົານີ້ ຊິນັບເປັນບໍ່ບາດ? ໂອ້ຍ ບໍ່ຮູ້ຈັກແລ້ວ. ໂອ້ ມີແຕ່ເອົາເປັນໃບດຽວເລີຍ 10,000 ກໍຄື 10,000 ໂລດເນາະ. ໂດຍ. ໂອ້ ເຮົາຈື່ນັ້ນ ແນວນັ້ນ ຈື່ແຕ່ເປັນໃບ 5 ໃບ 10 ໂດຍ ໃບ 20 ໂດຍ ໃບ 50 ໃບແສນ ໂດຍ ຈັ່ງຊີ້ເນາະ. ໂດຍ. ຄົນຈັ່ງຊີ້ກໍຄົນສັດຊື່ ເວົ້າງ່າຍໆ ພີ່ນ້ອງເນາະ. ໂດຍ. ໃຫ້ເທົ່າໃດກໍຊິຄືເທົ່ານັ້ນແຫຼະເນາະ. ໂດຍ. ແຕ່ກໍຄືຊິບໍ່ກ້າເວົ້າເພິ່ນດອກ ເຂົາໃຫ້ມາບໍ່ພໍກັນເນາະ. ໂດຍ. ເນາະ ພໍ່ຕູ້ ທາງບ່າວເຜິ້ງເຄີຍຫຼ້າ ກະຊິຂໍໂຕລາກ່ອນມື້ນີ້ເນາະ. ໂດຍ. ໄປທາງອື່ນກ່ອນເນາະ. ໂດຍ. ສູ້ໆເດີເນາະ ຈັກໜ້ອຍກະອົດເອົາເນາະ. ໂອ້ຍ ໂອ້ຍ ສູ້ໆ ເນາະ ສະບາຍດີ ສະບາຍດີເນາະ. ໄປຕະຫຼອດປອດໄພ ຢ່າເຈັບຢ່າໄຂ້ ໄດ້ລູກແມ່. ໂດຍ. ໄດ້ລ້ຽງໄດ້ເຕົ້າ ໄປຕະຫຼອດປອດໄພ ຢ່າເຈັບຢ່າໄຂ້. ໂດຍ ໂດຍເນາະ. ທາງລູກກໍບໍ່ມີຫຍັງມາຝາກ ມີແຕ່ຂະໜົມເຂົ້າຕົ້ມເນາະ. ໂດຍ ພໍໄດ້ໃຫ້ລູກໃຫ້ເຕົ້າ ໂດຍ ໄດ້ກິນ ເນາະ ໂດຍ ບໍ່ຕ້ອງໄປຊື້ເນາະ. ໂດຍ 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 ພຸ້ນແຫຼະ ທາງຮົ້ວສວນເຈົ້າກໍຟັງເບິ່ງເນາະ ໂດຍ ພາຍພາກໜ້າ ອາດຊິມີຜູ້ໃຫຍ່ໃຈດີບໍ່ ຫຼືວ່າທ່ານໃຈບຸນບໍ່ເນາະ ແລ້ວແຕ່ບຸນວາສະໜາເຈົ້າອີກ. ໂດຍ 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 ໂດຍເນາະ. ເອົ້າ ສູ້ໆເອົາແຫຼະເນາະ. ເອົ້າ ທາງລູກຂໍໂຕລາກ່ອນຊັ້ນເນາະ ໄປທາງອື່ນກ່ອນເນາະ. ໂດຍ ໂດຍ ຂໍໄມແດ່ພໍ່ຕູ້ເນາະ. ເອົາ ໄປກ່ອນເດີພໍ່ຕູ້ ລຽນເດີ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ພີ່ນ້ອງ ໂດຍ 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 ພໍ່ ໂດຍ ໂດຍເນາະ. ພີ່ນ້ອງເອີຍ ລົມບາດນີ້ ເຂົ້າບາດນີ້ ເບິ່ງ ໄປທາງນີ້ແລ້ວພີ່ນ້ອງເນາະ. ແມ່ນນ້ອງນ້ຳມາແລ້ວບໍ່ເນາະ. ຄືວ່ານັດກັນມື້ນີ້ຊິກິນມ້ຽງໄດ໋ພີ່ນ້ອງເນາະ. ເອົ້າ ເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ມາຫຼິ້ນມາແອ່ນນຳພໍ່ຕູ້ອາເລຍເພິ່ນ ອາເລຍເນາະ. ບໍ່ມີຫຍັງມາຝາກມາຕ້ອນເພິ່ນ ມີແຕ່ຂະໜົມກັບນົມປ່ຽວໃຫ້ເພິ່ນ ໃຫ້ລູກໃຫ້ເຕົ້າເພິ່ນພໍໄດ້ກິນ ແກ້ຂັດໄປເລັກນ້ອຍພີ່ນ້ອງເນາະ. ສຳລັບຄລິບນີ້ກໍເວົ້າກັນຫຼາຍຢ່າກັນຫ່າງເນາະ ລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ ເອົາເປັນວ່າສະບາຍດີພີ່ນ້ອງເນາະ.